ໃນວັນທີ 29 ພຶດສະພາ 2025 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງທ່າພະບາດ ໄດ້ຈັດພິທີປາຖະກະຖາສາມວັນປະຫວັດສາດ ຄື ວັນໄຊຊະນະ, ວັນຮົບດຽນບຽນຟູຄົບຮອບ 71 ປີ, ວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນທີ່ທົ່ງໄຫຫີນຊຽງຂວາງຄົບຮອບ 66 ປີ ແລະ ວັນແຫກຄຸກຢ່າງມະຫັດສະຈັນຂອງບັນດາທ່ານຜູ້ນຳຂອງພັກ ແລະ ແນວລາວຮັກຊາດຄົບຮອບ 65 ປີ. ໂດຍເປັນກຽດຂຶ້ນປາຖະກະຖາຂອງທ່ານ ສົມສົດ ແສງອາພອນ ເລຂາພັກເມືອງ, ມີບັນດາສະມາຊິກພັກ, ພະນັກງານ ປກສ ປກສ ເຂົ້າຮ່ວມຮັບຟັງ. ໂອກາດນີ້ ທ່ານ ສົມສົດ ແສງອາພອນ ໄດ້ຍົກໃຫ້ເຫັນສະພາບແວດລ້ອມຢູ່ໃນອິນດູຈີນ, ສະພາບຂອງສັດຕູ, ແຜນຍຸດທະສາດປົດປ່ອຍດຽນບຽນຟູຂອງພັກຄອມມູນິດຫວຽດນາມ ແລະ ຄວາມໝາຍຄວາມສຳຄັນຂອງໄຊຊະນະດຽນບຽນຟູ. ເຊິ່ງໄຊຊະນະດັ່ງກ່າວແມ່ນໄຊຊະນະທີ່ສະຫວ່າງໄສວທີ່ສຸດໃນປະຫວັດສາດການຕໍ່ສູ້ຕ້ານການຮຸກຮານຈາກຈັກກະພັດພາຍນອກຂອງປະຊາຊົນຫວຽດນາມ ທີ່ມີກຽດສະຫງ່າ ໄດ້ຖືກບັນທຶກເຂົ້າໃນປະຫວັດສາດຂອງຊາດ ແລະ ຂອງໂລກຢູ່ໃນສະຕະວັດທີ 20 ເພາະໄດ້ທັບມ້າງທີ່ຕັ້ງຂອງລະບົບຫົວເມືອງຂຶ້ນຂອງລັດທິຈັກກະພັດ. ໄຊຊະນະດຽນບຽນຟູ ບໍ່ແມ່ນພຽງແຕ່ໄຊຊະນະຂອງປະຊາຊົນຫວຽດນາມ, ແຕ່ຍັງແມ່ນໄຊຊະນະຂອງປະຊາຊົນລາວ ແລະ ປະຊາຊົນກຳປູເຈຍ ທີ່ໄດ້ຮ່ວມສຳພັນສູ້ຮົບ, ຮ່ວມຄຸ້ມຄອງຕ້ານສັດຕູໂຕດຽວກັນເພື່ອປົດປ່ອຍຕົນເອງ, ໄດ້ດັບມອດຈິດຈຳນົງ ແລະ ການຮຸກຮານຂອງລັດທິເມືອງຂຶ້ນແບບເກົ່າ, ບັງຄັບໃຫ້ລັດຖະບານຝຣັ່ງຈຳຕ້ອງເຊັນສັນຍາເຊີແນວກ່ຽວກັບອິນດູຈີນ. ຮັບຮູ້ຄວາມເປັນເອກະລາດແຫ່ງຊາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຫວຽດນາມ, ລາວ ແລະ ກຳປູເຈຍ. ສຳລັບປະເທດລາວ, ໄຊຊະນະດຽນບຽນຟູໄດ້ມີຄວາມສຳຄັນສາມັກຄີພິເສດ, ຮ່ວມສຳພັນສູ້ຮົບລະຫວ່າງລາວ-ຫວຽດນາມ, ເປັນໄຊຊະນະຕ້ານສັດຕູໂຕດຽວກັນ, ປະສານສົມທົບ ແລະ ອຸດໜູນເຊິ່ງກັນແລະກັນ. ຫຼັງຈາກນັ້ນທ່ານໄດ້ຍົກໃຫ້ເຫັນມູນປະຫວັດສາດອັນອົງອາດກ້າຫານກ້າແກ່ນ ບໍ່ຍອມຈຳນົນ ແລະ ຍຸດທະວິທີຂອງກອງພັນທີ 2 ວິລະຊົນ ທົ່ງໄຫຫີນຊຽງຂວາງ ທີ່ໄດ້ຜ່າວົງປິດລ້ອມຂອງສັດຕູໄດ້ຢ່າງປອດໄພ ແລະ ວັນວິລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳພັກ ແລະ ແນວລາວຮັກຊາດ. ໂດຍຍົກໃຫ້ເຫັນມູນເຊື້ອອັນສະຫງ່າງາມ, ຄວາມເສຍສະຫຼະຂອງບັນພະບຸລຸດ ກໍຄືບັນດາທ່ານອະດີດການນຳ ພາຍໃຕ້ການນຳພາທີ່ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ແລະ ຍາດໄດ້ໄຊຊະນະໃນການນຳພາຊີ້ນຳໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ.